ມາ ກັບມາອີກແລ້ວເນາະ, ກັບມາຮຽນຮູ້ LangChain ຄືເກົ່າ ໃນຄວາມຝັນການສ້າງ AI ເພື່ອພັດທະນາໄວ້ໃຊ້ເອງມື້ລະໜ້ອຍເນາະ. ໃນທີ່ນີ້ ຫຼັງຈາກທີ່ເຮົາໄດ້ຮູ້ກ່ຽວກັບການຕິດຕັ້ງ LangChain ເຮົາຈະເຂົ້າມາກ່ຽວກັບການໃຊ້ Prompt Template. Prompt Template ທີ່ຈະຊ່ວຍໃຫ້ເຮົາໄດ້ຄຳຕອບອອກມາທີ່ໄດ້ດັ່ງໃຈ, ກຳນົດຄຳຕອບໄດ້ ແລະ ເປົ້າໝາຍຜູ້ຖາມວ່າແມ່ນແນວໃດ ຫຼື ແນວໃດ ແລະ ເຮົາກຳນົດໄດ້ວ່າຢາກໃຫ້ຄຳຕອບນັ້ນສັ້ນຍາວພຽງໃດ. ນັ້ນໝາຍຄວາມວ່າເຮົາສ້າງໃຫ້ AI ສາມາດເຮົາກຳນົດ ເຮົາຈູນມັນໄດ້ເລີຍເນາະ. ເລີ່ມຕົ້ນທຳອິດນັ້ນກໍຄືເຮົາກໍຕິດຕັ້ງກັບຄືນຕົວເກົ່າເນາະ, ກໍຄືຕິດຕັ້ງ LangChain OpenAI ນີ້ກ່ອນເນາະ. ຫຼັງຈາກຕິດຕັ້ງແລ້ວ ແລ້ວກໍ Library ເຮົາກໍຄືເກົ່າລະ LangChain ລະ Port ອອກມາເນາະ. API Key ເຮົາເຊບໄວ້ໃນນີ້ເນາະ, ນີ້ແມ່ນເຮົາເກັບໄວ້ໃນນີ້ ແລ້ວກໍ Import ມາ. ຈາກຕົວນີ້ເຮົາແຕ່ງຄ່າ Temperature ຄລິບທີ່ແລ້ວເຮົາຮຽນນີ້ແມ່ນເຮົາປັບ Temperature ແມ່ນຕາມທີ່ເຮົາຕ້ອງການໄດ້. ອັນນີ້ເຮົາໃສ່ຢູ່ 0.2 ເນາະ. ຢູ່ໃນ Prompt Template ເລີ່ມຕົ້ນທຳອິດເນາະ, From LangChain Core Prompt Import Chat Prompt Template ຕົວນີ້ແມ່ນເຮົາສາມາດ Import ແລ້ວກໍ Prompt Template Tell me about ນີ້ເນາະ, ເຮົາຊິໃຫ້ມັນ ໃຫ້ຊ່ວຍບອກອັນໃດອັນໜຶ່ງເນາະ ໃນຫົວຂໍ້ Easy to understand ເນາະ. ອັນນີ້ກໍຄ້າຍໆໂຄງສ້າງ Dictionary ທີ່ເຮົາຮຽນໃນ Python ໃນບົດທີ່ຜ່ານມາ ແລະ ເປົ້າໝາຍຜູ້ທີ່ຈະຕອບແມ່ນນັກສຶກສາ ເພາະວ່າເຮົາຈະສ້າງ AI ໃຫ້ນັກສຶກສາເນາະ. ແລະ ການທີ່ເຮົາສ້າງໂມເດວໃຫ້ມັນກໍຄື Chain ນີ້ເນາະ, ໝາຍຄວາມວ່າເຮົາຕ້ອງມາ Prompt ນີ້ກ່ອນ ແລ້ວຄ່ອຍໄປຫາ LLM ເພື່ອໃຫ້ມັນລຽງລຳດັບຂັ້ນຕອນການສ້າງເນາະ. ເຮົາກໍຄືເກົ່າເນາະ Response ໃນການຖາມ ເມື່ອຜູ້ໃຊ້ປ້ອນຄຳສັ່ງເຂົ້າມາ ຢ່າງເຊັ່ນວ່າ Topic ເຮົານີ້ເນາະ Tell me about Lao agriculture in easy to understand for student. Topic Lao agriculture ເຮົາໃສ່ຄຳສາມຄຳເນາະ, ນີ້ Generate ຄຳອອກມາ Lao agriculture is growing crop like in the country of Lao agriculture important part of Lao ເນາະ ມັນກໍອະທິບາຍມາໃຫ້ເຮົາເນາະ. ອັນນີ້ແມ່ນເຮົາກຳລັງຈະດຶງເອົາເຄື່ອງມືພວກນີ້ມາໃຊ້ ນີ້ ແລ້ວກໍມາອະທິບາຍເຮົາວ່າເຮົາໃຊ້ໂທເຄັນໄປຫຼາຍເທົ່າໃດ. ຍິ່ງທີ່ວ່າເຮົາໃຊ້ໂທເຄັນເປັນພາສາອັງກິດ ອ່ານ Prompt ເປັນພາສາອັງກິດ ແລ້ວຄຳຕອບກໍອອກມາ ແລ້ວຈຳນວນທີ່ໃຊ້ໂທເຄັນກໍຈະໜ້ອຍລົງເນາະ. ບັດນີ້ເຮົາລອງປັບເດ ຈາກ Lao agriculture Lao food Lao food ຫຼາຍໆຄົນກໍຄືຊິມັກກ່ຽວກັບ food ນັ້ນກໍຄືອາຫານ Lao food ລອງເບິ່ງເນາະ ຈະໄດ້ຄຳຕອບອອກມາແນວໃດ. ອັນນີ້ຈະເປັນໂຄງສ້າງຂອງມັນເນາະ. Lao food is a cuisine of Lao located Southeast Asia is known for fresh and flavor ມັນຕ້ອງມີ spicy ບໍ່ This combines herb vegetable and meat ໂອ້ໂຫ ຖືວ່າເຮົາເລີ່ມຕົ້ນໄດ້ຄຳສັບດີໆເນາະ including sticky rice with a staple food ອີ່ຫຍັງຕ່າງໆ spicy dip ໂອ້ຍໂຕ ໂອເຄ ອັນນີ້ແມ່ນ Prompt Template ເຮົາເນາະ. ນີ້ກໍຄືການກຳນົດເຮັດໃຫ້ຄຳສັ່ງ Prompt ເຮົາອອກມາເທື່ອລະໜ້ອຍເນາະ. ເຮົາຈະຮຽນຮູ້ໄປມື້ລະໜ້ອຍ ເພື່ອມາປັບແຕ່ງ ແລະ ຈູນ Prompt ຂອງເຮົາໃຫ້ມີຄວາມເຂົ້າຕົງຕໍ່ເປົ້າໝາຍ ເພາະວ່າເຮົາຈະສ້າງ AI ເປັນລັກສະນະສະເພາະ ເຮົາບໍ່ແມ່ນ General AI. ລາກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ ເຮົາຈະມາຮຽນຮູ້ຫຍັງ.